ຫາແຮງງານແດ່. ແຮງງານຜູ້ຊາຍ. ເປັນຫຍັງ? ຫາ ຄືວ່າໜ້າແດງ ມັນແຕ່ງໜ້າແຕ່ງຕາເວີຍ ຮະ? ບໍ່ ໜ້າຈະໄດ້ຢູ່ເນາະ. ນ້ອງພິນກໍໄປບໍ່? ໄປນຳກັນບໍ່? ຖ້າວ່າມີງົບນີ້ເນາະ ມັນມີງົບມີຫຍັງກໍ ທາງນ້ອງເພິ່ນກໍຢາກເອີ້ນຍາດຕິພີ່ນ້ອງຫັ້ນແຫຼະ ກໍບໍ່ຕິນ້ອງເພິ່ນດອກ. ຂອບພະຄຸນເດີ ທາງພະອາຈານທີ່ຊ່ວຍເຫຼືອຫຼານ. ຂໍໃຫ້ພະອາຈານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໄປ ພີ່ນ້ອງເອີຍ ເອົາປູນມາ. ເອົາ ໄປ. ໂອ້ຍ ເອົາ ກຳລັງຕື່ນບໍ່ນີ້? ຍັງໄງ? ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ມາຄ່ຳໆ ມາຍາມໃດກໍຄ່ຳຍາມນັ້ນ ພີ່ນ້ອງເອີຍເນາະ. ບ່າວນົງກໍ ເພາະວ່າ ໂດຍ ພານັ້ນໄປ ແມ່ໄປໂຮງໝໍ. ຈະໄດ້ບັດໃສ່ ມາເດີ ມາເດີ ແບກປູນເດີ. ຫາແຮງງານແດ່. ແຮງງານຜູ້ຊາຍ ແບກປູນ ແບກປູນ ນ້ອງກັນທະນາແລ້ວ. ມາຈັບກ່ອນແລ້ວ. ສະບາຍດີ. ສະບາຍດີ. ເປັນຫຍັງ? ຫາ ຄືວ່າໜ້າແດງ ມັນແຕ່ງໜ້າແຕ່ງຕາເວີຍ ຮະ? ບໍ່ ແຕ່ງຄິ້ວ. ໃສ່ແມ່ຢູ່ເດ. ໄປຫາໜໍ່ໄມ້. ຫາໜໍ່ໄມ້. ປ້າ ແນວແຊບແທ້. ໜໍ່ໄມ້ໄລ່ຫຼືໄມ້ທຳມະດາ? ໄມ້ໄລ່. ນີ້ແຫຼະປະຢູ່ ໂອ້ ປະຢູ່ພຸ້ນແຫຼະຊິເທນີ້ ໄດ້ບໍ່ຢູ່ຫັ້ນ? ປະໄດ້ບໍ່? ບໍ່ນະ ນີ້ເອົານີ້ ນີ້ມູນນີ້ນະ. ເອົາໄມ້ ນີ້ ເອົານີ້ ໄມ້ຕົວນີ້ກໍໄດ້ ເພາະວ່າຊິເທຢູ່ຫັ້ນເດ້ ຈັ່ງເຂົາກໍໂຈມອອກ ຕົວສັ້ນນີ້. ເອົາຕົວສອກຕົວສັ້ນນີ້ແລ້ວ. ມືກ້ອງກໍໄດ້ເລື່ອງ ເຈົ້າຂອງໄປໃສບໍ່ເຫັນ ດຶກແຕ່ບ່ອນຫັ້ນ ພີ່ນ້ອງເອີຍ. ມືກ້ອງກໍໄດ້ ໂອ້ ເອົາອີກອັນໜຶ່ງມາ. ຢ້ານນ້ຳໄຫຼເດ້ນີ້. ເດີນມານີ້ ໂອເຄ ໄດ້ແລ້ວ ໜ້າຈະໄດ້ຢູ່ເນາະ. ໃສ ຈັກແລ້ວເວີຍ. ອັນໜຶ່ງບໍ່? ໂອ້ ຫຍັບເຂົ້າອີກບັດນີ້. ເອົາມາພີ້ກໍໄດ້ ເອົາມາພີ້ເລີຍ. ຮະ? ນ້ຳ ບໍ່ພາດ ບໍ່ພາດເນາະ. 12 ສອບ ພີ່ນ້ອງເອີຍ. ເຮົານີ້ບໍ່ໄຫວເລີຍ ເຮົານີ້. ນ້ອງພິນກໍໄປບໍ່? ໄປນຳກັນບໍ່? ຢູ່ເຮືອນ ເຮັດຫຍັງ? ເອົາມາ ເອົາລົງນີ້ເລີຍ ປະຢູ່ນີ້ກ່ອນກໍໄດ້ ເອົາລົງລຽນເລີຍໂລດ. ປະເລີຍ. ເອົາເລີຍ ບໍ່ແມ່ນຫຍັງດອກພີ່ນ້ອງ ຢ້ານເປື້ອນຊື່ ມັນບອກກໍຈົ່ມໄດ້ຢູ່. ຝົນບໍ່ຕົກບໍ່? ຕົກ ຕົກບໍ່ແຮງ. 12 ສອບ ຈັກໄປໃສ່ຊ່າງເພິ່ນເລີຍ ຊິບອກນີ້ເນາະ. ລືມແລ້ວເດ້ ລືມແນວສີດໂຕນີ້ຢູ່ເລີຍນີ້ ລືມໂຕນີ້ອີກບາດນີ້. ນາຍຊື້ແນວສີດໂຕນີ້ມາ. ລົດຫຸ່ນບໍ່? ມາແມ່ລົດຫຸ່ນ ຈັດທະນາ ເອົາເບິ່ງ ລອງເບິ່ງ ສອບໜຶ່ງເຈົ້າ. ເປີດໄວ້ແຕ່ກອງ ໜັກເດ້ພີ່ນ້ອງ. ໄວຢູ່ເດ້ ສອງຄົນ. ກໍບໍ່ປານໃດດອກເນາະ. 50 ໂລ 50 ໂລໜຶ່ງ. ຂອບໃຈ ຂອບໃຈ. ໂຕນີ້ແຫຼະ ບໍ່ທັນຂົນອອກນີ້ເນາະ ບໍ່ໃຫ້ຂົນ. ຂົນເລີຍບໍ່? ເດ້ ຂົນໂຕນີ້ແຫຼະ. ເຈົ້າຂົນນັ້ນແຫຼະນີ້ ອັນໄປລຽນຫັ້ນ ບັດນີ້ໂຈມອອກເດ້ຕອນນັ້ນ ຊິໄປໂຈມອອກ ແຕ່ມື້ອື່ນມື້ໃດເພິ່ນວ່າງເດ້ ຖາມຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ຖ້າບໍ່ໄດ້ວ່າງໃຫ້ເພິ່ນເຮັດບາດ ມີແຕ່ບ່າວນົງຊິຊື້ນັ້ນອີກ ໄມ້ເຊື້ອລາມາມື້ອື່ນ ເພາະມື້ນີ້ບໍ່ໄດ້ ເອົາມາບໍ່ໄດ້ມື້ນີ້ ໄມ້ເຊື້ອລາ ເພາະຖືປູນມາແລ້ວບໍ່ໄດ້ ໄມ້ເຊື້ອລາ ຊິຊື້ຈັກຕັບໜຶ່ງກໍພໍແຫຼະເນາະ. ພໍບໍ່ຕັບໜຶ່ງ? ແອບເບິ່ງນັ້ນ ຈັກສອງແຜ່ນເກືອບພໍແລ້ວ. ຕັບໜຶ່ງມັນກໍສີ່ແຜ່ນ ແຕ່ວ່າມັນກໍ 4 ແມັດນັ້ນນະ ໜ້າຈະພໍເນາະ. ແອບຕິດເລີຍໃດ໋. ພໍແລ້ວ ມັນບໍ່ສູງເດ້ ບໍ່ສູງເນາະ ແມັດໜຶ່ງນະ. ບໍ່ພໍກໍຊື້ສອງເລີຍຊະ. ສອງ ຊື້ສອງ. ໂອ້ຍ ເບິ່ງໃນຄລິບ ບ່າວເຈັບອອກເມືອດົນບໍ່? ເບິ່ງໃນຄລິບບ່າວເຈັບເພິ່ນເນາະ ເພາະວ່າບ່າວນົງກະມາບໍ່ທັນ ໃຫ້ບ່າວເຈັບເພິ່ນອັບເດດເລີຍ. ຊື້ແຮ່ຊາຍ ແຮ່ກັບຊາຍມານີ້ແຫຼະ ເພາະແຮ່ນີ້ກະຢ້ານບໍ່ພໍ ຕອນນັ້ນກໍເລີຍຊື້ມາໃໝ່ອີກເນາະ. ໂອ້ ເຂົ້າ ກໍເລີຍຊື້ມາໃໝ່. ມານີ້ ຈັກໂມງເພິ່ນມາ? ບໍ່ຮູ້. ຫຶ? ບໍ່ຮູ້. ບໍ່ໄດ້ເບິ່ງໂມງ? ຫຼານບໍ່ໄດ້ຢູ່ເຮືອນ. ໄປໃສ? ໄປພຸ້ນ ໄປຫຼິ້ນ. ແມ່ໄປຫາຢູ່ໃສ? ແມ່ໄປຫາ ເບິ່ງກ້ອງເຕັມໄວ້ກໍປິດລະ. ແມ່ໄປຫາກິນຢູ່ໃສ? ໄປຫາໜໍ່ໄມ້ ແຄມເຊບໍ່? ຮະ? ບໍ່ຮູ້. ໂອ້ ຢ້ານຜູ້ບ່າວໄປແລ້ວບໍ່ຈັກ. ບໍ່ທັນຈ່າຍເງິນຊ້ຳ ພີ່ນ້ອງນີ້. ເພາະວ່າຊິໄປຈ່າຍເພິ່ນນັ້ນແຫຼະ ຖືກ 2 ລ້ານປາຍ ນີ້ກະຊິໄປຈ່າຍໃຫ້ ມີແຕ່ວ່າຊິໂອນເອົາໄປເນາະ ສ່ຽວ ເຮັດໃຫ້ເປັນສ່ຽວກັນຫັ້ນແຫຼະ. ເພິ່ນກໍມີແຕ່ໂທບອກເພິ່ນມາໄວໆເລີຍ ບ່າວນົງຊື້ແຕ່ປູນມາ. ຊ່າງເພິ່ນມາ ມື້ອື່ນມື້ຮືບໍ່ໃຫ້ເພິ່ນເຮັດເນາະ. ເພາະວ່າຖ້າຊ່າງເພິ່ນເຮັດພ້າວຕອນນີ້ ແລ້ວຕອນຝົນມັນບໍ່ຕົກຫັ້ນນະ ຊ່ວງຝົນບໍ່ຕົກຫັ້ນເຮັດ ພີ່ນ້ອງເອີຍເນາະ. ຊ່ວງຝົນຕົກກໍເຮັດບໍ່ໄດ້ຫັ້ນແຫຼະ. ກະທາງນີ້ກະທາງພະອາຈານເພິ່ນເນາະ ຊື້ແຮ່ຊາຍປູນເດີ. ໂອ້ ສຽງດັງຟັງຊັດ. ເຈົ້າເປັນເນາະເຮັດເນາະ. ເປັນຫຍັງເພັນ? ຮະ? ເປັນຫຍັງ? ນອນເວັນບໍ່? ໂອ້ ປັດ ມີແຕ່ປັດເຮືອນເວີຍເນາະ ດຸເລີຍ. ເຈົ້າປັດຢູ່ບໍ່ເຈົ້າ? ຫຶ? ເບິ່ງນະສາວມັນປັດຄູ່ມື້ນີ້. ດີໃຈຢູ່ ປັດເລີຍຢູ່. ລົດຈົນມາບໍ່ໄດ້ເລີຍນີ້ເນາະ ມັນໜັກນີ້ ລົມບໍ່ນີ້ ຄາເລີຍບໍ່. ເພາະວ່າຊິເປັນ ຄິດວ່າໄປສົ່ງຢູ່ພຸ້ນໄປເນາະ ຕອນນັ້ນຝົນຕົກເດ້ ນີ້ຕອນເຊົ້າກໍຕົກ ແມ່ນບໍ່? ໂດຍ. ຕົກຄູ່ມື້ ມີແຕ່ຊິເທນີ້ແລ້ວກະແຫຼະໄປເນາະ. ໄປ ຂຶ້ນໄປເບິ່ງເຮືອນນ້ອງພິນ ໄປ ເຮືອນນ້າສາວເຈົ້າສະອາດບໍ່? ຈັກໜ່ອຍຂຶ້ນເບິ່ງເຮືອນເຈົ້າອີກ. ຫ້ອຍຕະລ່ອງແຕ່ງແຫຼ່ງເຄື່ອງເຕັມເຮືອນເລີຍເນາະ. ນີ້ຕຳພີ່ນ້ອງ ເອົານົງຕຳອັນນັ້ນ ນີ້ຂູດເລີຍນີ້ ນີ້ເດ້ ຕຳລົດຈັກ ຈອດໄວ້ທາງໜ້າບ່ອນໄວ້ລົດນີ້ ໄປຕຳ. ເພັນ ເຮັດຫຍັງ? ອ້າວ ໄອ້ແດງເຮັດບໍ່ແລ້ວເດ້ນີ້ ໂຕນີ້ກໍຍັງຢູ່ນີ້. ມູເຕີຕາຍແລ້ວກໍເອົາພ້າຂູດເອົາເນາະ ແມ່ນບໍ່? ພ້າຂູດໆກໍໄດ້ເດ້. ຈ໊ະເອ ໄປໃສໝົດ? ເຮັດຫຍັງ? ໂດຍ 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 ເອົາ ກິນ ກິນ. ມາໂຕ ໃສບ່ອນນອນ? ນ້ອງພິນນອນໃສ? ໂອ້ ນ້ອງເມກຊື້ມາ ນ້ອງເມກຊື້ມາໂຕນີ້ ສາຍໃຫຍ່ອີ່ຫຼີ ສາຍເບີ 2.5 ໃຫຍ່ອີ່ຫຼີສາຍ. ເຮັດຫຍັງເວີຍ? ສະບາຍດີເດີ. ໂດຍ ສະບາຍດີ. ໃສບ່ອນນອນ? ນອນແບບໃດນອນ? ໂອ້ເນາະ ເອົາແລ້ວ ສະພາບນີ້ແລ້ວ ສະພາບ ຂຶ້ນມາ. ເອົາ ມາໂຕນີ້ຄືບໍ່ໃສ່ນັອດບໍ່? ຈັກພວກສົມມຸດສ້າງອັນນີ້ ສ້າງບໍ່? ອ້າວ ຕອນນັ້ນກໍບໍ່ໄດ້ໃສ່ບໍ່? ເອົາໄປໃສ່ໝົດນັອດ ນັອດບໍ່ພໍບໍ່? ນີ້ກໍຍັງ ວີກາງກໍຍັງນະ. ສ້າງ ສ້າງເນາະ ບອກໄອ້ສີໃໝ່ ເຫັນບໍ່? ບໍ່ໄດ້ເຫັນເຂົາມາ. ມື້ໃດລາວມາແຫຼະ? ເຄື່ອງມືຍັງບໍ່? ຍັງ ຍັງຢູ່ນີ້ເນາະ. ບອກເພິ່ນມາແລ້ວກໍບອກເພິ່ນໃຫ້ເຮັດ. ນີ້ບ່ອນນອນ. ນ້ອງພິນນອນນີ້. ນີ້ໃຜນອນ? ບ່ອນເອື້ອຍກັບອ້າຍ. ມາຢາມ. ໂດຍ ບໍ່ໄດ້ ເຈົ້າແມ່ນອນເດ້ ຢູ່ຫັ້ນ. ໂດຍ ແມ່ເດ້? ໂອ້ ມີຫ້ອງຖ້ຳອີກລະ. ມີຫ້ອງພະບໍ່ ຫຼືຫ້ອງຫຍັງ? ຫ້ອງພະ. ບໍ່ຮົ່ວບໍ່? ຮົ່ວ. ບ່ອນໃດຮົ່ວ? ບ່ອນນ້ອງນອນສີ່ບ່ອນ. ບ່ອນນີ້ສີ່ບ່ອນ? ໂດຍ. ໂອ້ຍ ນີ້ເດ້ ຕອນນັ້ນຄືບໍ່ຮົ່ວ? ເອົ້າ ມື້ນັ້ນນ້ອງບອກໄອ້ຊີ ໄອ້ຊີວ່າຕົວເອງຊິແປງຢູ່ດອກ. ມື້ນັ້ນບໍ່ໄດ້ຮົ່ວບໍ່? ຄັນຝົນຕົກຫຼາຍກໍຮົ່ວ. ແນວໃດຊິເປັນຄືນ ຄືນໄດ້ຢູ່ບໍ່? ຫຶ? ມືດບໍ່ ມືດບໍ່? ເອີຍ ພີ່ນ້ອງ ຕົວເອງຂຶ້ນໄດ້ ຢາກທາງໃດຂຶ້ນ. ທາງໃດຊິຂຶ້ນນີ້? ບໍ່ຮູ້ນຳເພິ່ນ. ໂອ້ຍ ພີ່ນ້ອງເອີຍເນາະ ໄອ້ແດງເຮັດບໍ່ເຄີຍຮົ່ວນະ. ນີ້ມັກຮົ່ວແທ້. ແຈ້ງຢູ່ບໍ່? ທາງນັ້ນແຈ້ງບໍ່? ຮະ? ມາພີ້. ແຈ້ງບໍ່ທ່ານ? ມີແຕ່ວ່າແນວໃໝ່ແຫຼະ ໃຫ້ແດງເພິ່ນເຊັກເບິ່ງແລ້ວບໍ່ໄດ້ຮົ່ວບໍ່ຫຍັງ. ມັນຮ່ວມກັນນັ້ນໄດ້ ມີແຕ່ຊິລິໂຄນເດ້. ໂດຍ ອ້າຍຊື້ມາແລ້ວກໍມາຢອດໃສ່ ຊິລິໂຄນນີ້ແຫຼະຢູ່. ນີ້ແທ້ກໍບໍ່ຢາກໃຫ້ຮົ່ວແລ້ວ ມັນບໍ່ພໍຊິຮົ່ວນະ ພີ່ນ້ອງເນາະ. ນີ້ກໍຮົ່ວຄືກັນ ຄັນຝົນຕົກເຫັນຢູ່ດອກ. ຝົນບໍ່ຕົກກໍບໍ່ເຫັນ. ອັນນີ້ບໍ່ຮົ່ວບໍ່ໂຕນີ້? ແຖວນີ້ບໍ່ຮົ່ວດອກ. ແຕ່ແຖວໄມ້ເສນນີ້ນະ ມັນຮົ່ວເດ້. ໄມ້ເສນໂລດຮົ່ວ. ບ່ອນເຂົາຕອກຢູ່ໄມ້ເສນ. ຮົ່ວບໍ່ເຫຼັກຕະປູເນາະ ກໍງົງຢູ່ ຮົ່ວບໍ່ເຫຼັກຕະປູນີ້. ເພາະເຫຼັກຕະປູມັນກໍມີເດ້ ໃສ່ເຫຼັກຕະປູເກົ່າເຫັນບໍ່? ມີບໍ່? ມັນເບິດ. ເຫຼັກຕະປູມັນຊິມີນັ້ນເດ້ ມີຫຍັງເອີ້ນວ່າໃສ່ນັ້ນເນາະ. ໂດຍ ມັນກັນເດ້ ມັນກໍບໍ່ມີຫຍັງດອກຫຼາຍເອີຍ. ຍຶດ ບໍ່ນີ້ໄວ້ແມ່ນບໍ່? ໂດຍ ໄຟ ຍ່າງມາພຸ້ນ ພໍດີງາມ. ຄັນມີຕູ້ກໍດີກັນເພເນາະ ມີຕູ້ຕັ້ງບ່ອນນີ້ ມີຕູ້ໃສ່ເຄື່ອງເນາະ. ໂດຍ ແລ້ວກະຕັ້ງໂຕນັ້ນໃສ່ໄຟກາງເອົາ ເຈົ້າບໍ່? ໂດຍ ໃຫ້ນ້ອງເພິ່ນຫ້ອງນອນນະ ເຂົ້າມາທາງນີ້ນ້ອງນອນ ເປັນສ່ວນຕົວແດ່ ຫ້ອງຜູ້ສາວເນາະ. ໂດຍ ຫ້ອງຜູ້ສາວເດ້ ເປັນສ່ວນຕົວໜ້ອຍໜຶ່ງເນາະ ຈັນທະນາເນາະ. ໂດຍ ຈັນທະນານີ້ ໂອ້ຍ ບໍ່ຢ້ານ ມີຫ້ອງສ່ວນຕົວເລີຍ. ນ້ອງພິນແລ້ວບໍ່ມີ. ມີແຕ່ວ່າ ຄືພໍ່ແມ່ພີ່ນ້ອງເພິ່ນອັນນັ້ນແຫຼະພີ່ນ້ອງເນາະ ທາງນ້ອງພິນກະຂຶ້ນແບບເອົາເລີກເອົາວັນຊື່ໆ ຖ້າວ່າມີເງິນ ແຕ່ກໍຂຶ້ນແບບລຽບງ່າຍຫັ້ນແຫຼະ ຂຶ້ນແບບລຽບງ່າຍ. ຖ້າບໍ່ມີແທ້ໆ ແບບບ່າວຕຽງເພິ່ນມາກໍຂຶ້ນແບບລຽບງ່າຍເອົາເດີ. ຖ້າບໍ່ມີເຮົາຊິລ້ຽງແຂກລ້ຽງຄົນ ເຂົາກໍຮູ້ຢູ່ດອກ ເຮົາບໍ່ມີ. ໂດຍ ແມ່ນບໍ່? ແມ່ນ ບໍ່ຕ້ອງໄປຢືມຫຍັງເດີ ຄືລາວບ່າວເວົ້າມື້ນັ້ນແຫຼະ. ທາງອ້າຍເວົ້າມື້ນັ້ນກະບໍ່ໄປຢືມດອກ ຖ້າເຮົາບໍ່ມີເຮົາກະເອີ້ນຍາດຕິພີ່ນ້ອງຄົນລະເລັກລະນ້ອຍນະ ກິນເປັນພິທີຊື່. ໂດຍ ລ້ານໜຶ່ງສອງລ້ານ ເຮົາກະເງິນທີ່ເງິນຍັງເຫຼືອຫັ້ນແຫຼະ ກະຊື້ຕອນລ້ານໜຶ່ງກະເອົາແຫຼະ ເປັນພິທີຊື່. ໂດຍ ເດີ ຕາມຮີດຕາມຄອງເນາະ. ຖ້າວ່າຊິໃຫ້ມັນຄືນ້ອງຈັນທະນາກໍເຮັດບໍ່ໄດ້ເນາະ ມັນບໍ່ມີເດ້. ຖ້າວ່າມີງົບເນາະ ມັນມີງົບມີຫຍັງກໍ ທາງນ້ອງເພິ່ນກໍຢາກເອີ້ນຍາດຕິພີ່ນ້ອງຫັ້ນແຫຼະ ກໍບໍ່ຕິນ້ອງເພິ່ນດອກ ກໍຢາກໃຫ້ມີມາສະແດງຄວາມຍິນດີນຳ ເພາະວ່າຄັ້ງໜຶ່ງໃນຊີວິດຂອງນ້ອງເພິ່ນກໍໄດ້ເຮືອນຫຼັງບັກໃຫຍ່ສ່ຳນີ້ ກໍຖືວ່າເປັນບຸນເນາະ. ເພິ່ນກໍຢາກໃຫ້ຍາດຕິພີ່ນ້ອງມາສະແດງຄວາມຍິນດີນຳຫັ້ນແຫຼະ. ໂດຍ ມາຄ້ຳມາຄູນເນາະ. ໂດຍ ຢາກມາໃຫ້ ເອີ້ນວ່າໃຫ້ໂຊກໃຫ້ລາບຫັ້ນແຫຼະພີ່ນ້ອງເອີຍເນາະ ຕາມຮີດຄອງເພິ່ນ. ແຕ່ວ່າມັນບໍ່ມີງົບບໍ່ມີເງິນຕອນນີ້ ເພາະວ່ານ້ອງເພິ່ນກະບໍ່ມີພໍເກັບ ຖ້າມີກະປະມານ 4-5 ລ້ານກະຂຶ້ນໄດ້ແລ້ວເນາະ. ໂດຍ ຝັນດີຢູ່ບໍ່ນອນ? ບໍ່. ຮະ? ຮະ? ບໍ່. ບໍ່ໄດ້ຝັນບໍ່? ບໍ່. ບໍ່ໄດ້ຝັນຫຍັງເລີຍ? ບໍ່. ບໍ່ ບໍ່. ກໍບໍ່ໄດ້ຝັນອີ່ສັງ. ມີແຕ່ບໍ່ ບໍ່. ມັນເປັນຈັ່ງໃດ? ເມົາຄ້າງບໍ່? ຫືມ ບໍ່ໄດ້ຝັນຫຍັງເລີຍ? ບໍ່. ແບບນອນຫຼັບເລີຍ? ໂດຍ. ຄືວ່າຝັນເຫັນເລກເຫັນເບີແດ່ເວີຍ ເພາະວ່າຖືກເລກເນາະ ພໍຊິເອົາເງິນມາໃຫ້ນະ ຂຶ້ນເຮືອນນີ້. ຜີບໍ່ໃຫ້ຝັນ. ຜີບໍ່ໃຫ້ຝັນ. ໂອ້ຍ ຜີນັ້ນບໍ່ຄັກດອກນັ້ນນະ ຜີບໍ່ໃຫ້ຝັນເນາະ. ເມື່ອໃດກໍບອກເລກຈັກຫົກໂຕພີ່ນ້ອງເນາະ. ບ່າວນົງຖືກແລ້ວ ໂອ້ ຫົກໂຕແລ້ວມາໃຫ້ເພິ່ນໂລດນະ. ສົມມຸດຖືກ ສົມມຸດບ່າວນົງຊື້ເນາະ ບ່າວນົງຊິຊື້ ຖ້າເລກຫົກໂຕນະ ປະມານ 10 ພັນເດ້ພີ່ນ້ອງ ຄູ່ໜຶ່ງ ຖ້າຊື້ແລ້ວລວຍນະ ມັນກໍຖືກຢູ່ 4 ຕື້ 4 ຕື້ນີ້ຊິໃຫ້ໂລດ 400 ລ້ານ ຖ້າຖືກ ຈັກບໍ່? ຖ້າເພິ່ນມາບອກຂ້ອຍເດ້ ມາບອກເຮືອນເດ້ ຈັກບໍ່? ບອກໃຫ້ຖືກໄດ້ ໃຫ້ຖືກໄດ້ຫົກໂຕແມ່ນບໍ່? ໂດຍ. ບອກຖືກປຶບນີ້ ຖ້າໄດ້ 4 ຕື້ ມາໃຫ້ 400 ນ້ອງພິນ ຂຶ້ນໂລດ ແຕ່ງໂຕແລ້ວບາດນີ້ 400 ລ້ານ ຜູ້ບ່າວມັນເນາະ. ໂອ້ 400 ລ້ານນ້ອຍໆແມ່ນບໍ່? ຫາຊາດນີ້ກໍບໍ່ໄດ້ນະ ອ້າຍຍັງບໍ່ໄດ້ແມ່ນບໍ່? ແມ່ນ. 400 ລ້ານ ຫາຊາດນີ້ກໍບໍ່ໄດ້ພີ່ນ້ອງເອີຍ. ບ່າວນົງຊື້ລົດນີ້ກໍຍ້ອນຖືກໂຄງການ ກັນບອກກໍບໍ່ໄດ້ລົດ ຕາເຂັດເນາະ. ໂດຍ. ບໍ່ບອກບ່າວນົງກໍໄດ້ພີ່ນ້ອງເນາະ ບອກນ້ອງພິນກໍໄດ້ ໃຫ້ຜີມາບອກ ນ້ອງພິນເນາະ. ຢ້ານແຕ່ຜີມາບອກ. ຢ້ານບໍ່ຜີ? ຢ້ານ. ຢ້ານສັງ ຄັນວ່າເພິ່ນມາບອກ ບອກຫົກໂຕ ເອົ້າ ເລກຫົກໂຕປຶບໆ ເຈົ້າກໍຈົດ ຈົດກໍເຈົ້າຊື້ໂລດ. ຮູ້ດຽວເລີຍ ຊື້ ບໍ່ຕ້ອງຊື້ຫຼາຍເດ້ ບໍ່ຕ້ອງບອກເດ້ ບອກວ່າ ບໍ່ຮູ້ເລກໂຕນັ້ນເລກໂຕນີ້ເນາະ ບໍ່ໃຫ້ບອກ ໃຫ້ບອກກໍບອກບາດດຽວເລີຍໂລດ ຫົກໂຕເລີຍ ບາດດຽວ ຮູ້ດຽວເລີຍວ່າ ຂີດຈວດ ຈັກໄປຊື້ ຕຶດໆໆ ຈົບ. ຊື້ໂລດ 5000 5000 ກະ ຫ້າສີ່ຊາວ 2 ຕື້ ໂບ້ 2 ຕື້ ບໍ່ຫຼາຍ ແບ່ງອ້າຍບໍ່ຫຼາຍດອກ 2 ຕື້ ຄ່ານ້ຳມັນລົດກໍພໍລ້ານໜຶ່ງ ຊິໄປເອົາໃຫ້ນະ ພີ່ນ້ອງເອີຍເນາະ. ເອີ້ນເຈ້ພິມນັ້ນແຫຼະມາ ເຈ້ພິມ. ໄປພີ່ນ້ອງເອີຍເນາະ ຊິລົງກະລາງກ່ອນ ມັນມືດແລ້ວ ໄປ ຍ່າງລົງກະລອກກະລາງກ່ອນ. ເອີຍ ເຂົ້ານີ້ບໍ່ ສອບໜຶ່ງບໍ່? ໂດຍ ເວົ້າຫຍອກເວົ້າຫົວເດີພີ່ນ້ອງເດີ. ເວົ້າຫຍອກເວົ້າຫົວຊື່ ມັນບໍ່ມີດອກທີ່ຖືກເລກເນາະ ພິນເນາະ. ໂດຍ. ຖ້າເຮົາບໍ່ເຮັດບໍ່ຫາກໍຄືຊິບໍ່ໄດ້ດອກແມ່ນບໍ່? ໂດຍ. ຍັງຊິໄປຖືກເລກນີ້ ໂອ້ ພີ່ນ້ອງເອີຍ ແຕ່ກໍບໍ່ວ່າເດ້ ອັນນີ້ຍັງສ່ຳວ່າຖືກເລກເດ້ ອັນນີ້ ແມ່ນບໍ່? ຢູ່ຊື່ໆກໍຖືກ. ມາ ຈັນທະນາ ຂອບພະຄຸນທາງພະອາຈານເພິ່ນໄວ້. ຂອບພະຄຸນທາງພະອາຈານເດີ. ແຈ້ງຢູ່ບໍ່? ຂອບພະຄຸນທາງພະອາຈານ ແລະ ເພິ່ນຊື້ນີ້ເດ້ ແຮ່ຊາຍປູນ ຍິນບໍ່? ໂດຍ. ໂດຍ ເອົາ ຂອບພະຄຸນເດີທາງພະອາຈານທີ່ຊ່ວຍເຫຼືອຫຼານ. ຂໍໃຫ້ພະອາຈານຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ ໄປໃສມາໃສກໍຂໍໃຫ້ປອດໄພ ສາທຸ. ສາທຸ ເປັນຈັ່ງໃດເນາະ? ມີແຕ່ຍິ້ມລະບັດນີ້ ບໍ່ມີໄຫ້ນະ. ຍິ້ມເບິ່ງ ຍິ້ມ ຍິ້ມ ຍິ້ມໃຫ້ FC ເບິ່ງແດ່. ບັດໃຫຍ່ນີ້ງາມເດ້ ຍິ້ມ ຢ່າກົ້ມໜ້າຕິ. ບັດໃຫຍ່ນີ້ ໂອ້ຍ ສາວສາບ້ານກະດອນນັ້ນແຫຼະນີ້ເນາະ. ຜູ້ບ່າວກໍຢ້ານຂີ່ລົດໄປແທ້ແຫຼະ ນ້ອງຈັນທະນານີ້ ປະມານ 3-4 ປີ. ຕອນນີ້ຍັງແຕ່ງຄິ້ວແຕ່ງຄາງ ບ່າວມາຕ້ອມມາແລ້ວ ໜ້າຕາເພິ່ນເນາະ. ແຕ່ກະຕັ້ງໃຈຮຽນເດີ. ໂດຍ. ຍິນບໍ່? ຮຽນໃຫ້ຈົບກ່ອນເວີຍ ຈົບ ມ.7 ນະ ແລ້ວກະມີວິຊາສະເພາະ ເອີ້ນວ່າມີຄວາມຮູ້ຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະເຮົາເຮັດຫຍັງເຮົາກໍຕ້ອງມີຄວາມຮູ້ ເຖິງເຮົາຊິບໍ່ໄດ້ເປັນຫຍັງ ຈັກບໍ່? ໂດຍ. ຮຽນຈົບໄປບໍ່ໄດ້ເປັນຫຍັງ ກໍໄດ້ມີວິຊາສະເພາະ ຄືມີຄວາມຮູ້ ເຮົາມີການສຶກສາ ມັນກໍດີຕໍ່ ໂດຍ ຫຼານ ຍິນບໍ່? ໂດຍ. ບັດໄປໃສມາໃສສຳບາຍ ອ່ານໂຕໜັງສື ບັດຂີ່ລົດເມ ສົມມຸດ ຍິນບໍ່? ໄປວຽງ ຊິໄປໃສເດ ໄປອ່ານໜັງສືບໍ່ເປັນ ພີ້ແຫຼະນັ່ງຢູ່ລົດເມ ຍິນບໍ່? ຜູ້ບ່າວຕົວະໄປຫັ້ນໄປນີ້ຢູ່ແລ້ວແຫຼະ. ຈັກໜ່ອຍຜູ້ບ່າວຂຽນໜັງສືມາເດີ ອ່ານບໍ່ເປັນກໍບໍ່ໄດ້ ຍິນບໍ່? ໂດຍ. ເວົ້າຫຍອກຫຼານເພິ່ນໄປເນາະ. ສຳຄັນກໍຄືຕັ້ງໃຈຮຽນ ແລ້ວກະເອົາຄວາມຮູ້ນັ້ນ ຄວາມຝັນຫຼານຢາກເປັນຫຍັງ ເອົາບໍ່? ຄວາມຝັນຫັ້ນນະ ຖ້າວ່າບໍ່ໄດ້ເປັນແພດເປັນໝໍ ບໍ່ໄດ້ເປັນຄູອາຈານ ສົມມຸດຮຽນຈົບຢາກເປັນຫຍັງ? ໝໍ. ຮຽນຈົບຢາກເປັນໝໍ ສົມມຸດບໍ່ໄດ້ເປັນໝໍເດ? ບໍ່ ຮູ້. ຮະ? ບໍ່ຮູ້. ບໍ່ຢາກເປັນບໍ່ ແມ່ຄ້າຂາຍອອນລາຍ? ຫື? ບໍ່ຢາກເປັນບໍ່ ສາວເສີມສວຍ? ຢາກ. ຢາກເປັນບໍ່? ຢາກ. ມາຕັ້ງຮ້ານຢູ່ນີ້ ເສີມສວຍ ບ້ານກະດອນມາແລ້ວບັດນີ້ ມາເສີມສວຍ ຈັກບໍ່? ໂດຍ. ແຕ່ງໜ້າແຕ່ງຕາແລ້ວບັດນີ້ ສະຜົມ ຈັກບໍ່? ໄດ້ເງິນໄດ໋ເນາະ ມັກບໍ່? ເຮັດເລັບເຮັດຫຍັງໃຫ້ເຂົາ ຈັກບໍ່? ໂດຍ. ແຕ້ມຄິ້ວແຕ້ມຄາງ ກໍໄປງານດອກງານດອງ ເຫັນບໍ່? ໂດຍ. ສະບາຍ. ຜູ້ໃດຊິໄປງານດອງກໍແຕ່ງໜ້າເຈົ້າສາວກໍແພງເດ້ ພີ່ນ້ອງ ດຽວນີ້ ຈັກບໍ່? ແຕ່ງໜ້ານີ້ກໍລ້ານສອງລ້ານໄປເນາະ ພັນສອງພັນບາດພຸ້ນໃດ໋. ລ້ານ. 2,000 ບາດ 3,000 ບາດໄປໄດ້ຈັກບໍ່ ແຕ່ງໜ້າຊື່ໆກະ ແຕ່ວ່າງານກະດົນໆເທື່ອໜຶ່ງດອກງານແຕ່ງ ແຕ່ວ່າເສີມສວຍກະເຮັດຢູ່ເຮືອນອັນນີ້ແຫຼະ ເຮັດຢູ່ຮ້ານກະມີແຕ່ສະຜົມແມ່ນບໍ່ ຕັດເລັບ ແລ້ວກະນວດເນາະ ແລ້ວກະລີດຜອກລີດຜົມເດ້ ເຂົາເຮັດ ເຈົ້າບໍ່? ໂດຍ. ແລ້ວກະເຈາະເບິ່ງຫູເບິ່ງຫຍັງເດ້ ຮຽນໝົດ ເຈົ້າບໍ່? ແລ້ວກະຕັດຜົມ ຜູ້ຊາຍຜູ້ບ່າວກະຕັດໝົດຫັ້ນນະ ເຈົ້າບໍ່? ຕັດຜົມ ຮຽນໄປໝົດ ແມ່ນບໍ່? ເສີມສວຍເດ້. ໂດຍ. ເຂົາກະມາຕັດຜົມຕັດຫຍັງກະໄດ້ເງິນຫຼາຍເດ້ ພໍໄດ້ລ້ຽງຊີບ ເຈົ້າບໍ່? ໂດຍ. ຖ້າເຮົາມີຄວາມຮູ້ ຖ້າຮຽນບໍ່ຈົບເຂົາກະບໍ່ເອົາເດ້ ໄປຮຽນ ເຈົ້າບໍ່? ໄປຮຽນຢູ່ວິຊາຊີບ ໄປຮຽນເສີມສວຍເອົາເດີ. ໂດຍ. ຖ້າບໍ່ໄດ້ເປັນໝໍ ໄປໝໍນີ້ ຄວາມຝັນນີ້ຢາກເປັນຢູ່ເນາະ ແຕ່ວ່າເງິນບໍ່ມີດອກ ໝໍແພງເດ້ ໝໍ ຮຽນມາກະເຈີຈັກຊິໄດ້ເປັນຈັກບໍ່ເນາະ. ໂດຍ. ຖ້າວ່າເສີມສວຍໄດ້ເປັນ ເຈົ້າບໍ່? ໂດຍ. ຮຽນຈົບປຶບໄດ້ເປັນເລີຍ. ບໍ່ໄດ້ແຕ່ງໜ້າໃຜ ແຕ່ງໜ້າຕົວເອງບັດນີ້ ແຕ່ງໜ້າແມ່ ແຕ່ງໜ້ານ້າສາວ ນີ້ຕັດຜົມຫຼານນີ້ ເຈົ້າບໍ່? ຕັດຜົມນ້ອງບັດນີ້ ເຈົ້າບໍ່? ແຕດໆໆ ແລ້ວເປັນຈັ່ງໃດເນາະ. ໂອເຄພີ່ນ້ອງ ຄລິບນີ້ມາລົງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ກະມີແຕ່ມານີ້ແຫຼະພີ່ນ້ອງເນາະ ຊິໂອນເງິນເອົາ ນັ້ນເລື່ອງຫີນຊາຍຫີນແຮ່ພີ່ນ້ອງເນາະ ແລ້ວກະປູນນີ້ບ່າວນຸຊື້ມາແລ້ວພີ່ນ້ອງເນາະ ຖືກຢູ່ລ້ານປາຍ ປູນກະເປັນ 2,000 ບາດພຸ້ນແຫຼະພີ່ນ້ອງເນາະ ປູນກະ 2,000 ທາງພະອາຈານເພິ່ນໂອນເງິນມາໃຫ້ພີ່ນ້ອງເນາະ 13,500 ບາດພີ່ນ້ອງເນາະ ງົບທີ່ຈະຄ່າສ້າງກະ 3 ລ້ານພີ່ນ້ອງເນາະ 3 ລ້ານກະ 5,000 ຫຼືວ່າ 4,000 ປາຍນີ້ແຫຼະພີ່ນ້ອງເນາະ. ຈັກຊິພໍຫຼືບໍ່ພໍບໍ່ຮູ້ ແຕ່ວ່ານ້ອງກະໄລ່ແບບເສດໆໜ້ອຍໜຶ່ງພີ່ນ້ອງເນາະ ເອີ້ນວ່າບໍ່ເສດຫຼາຍຫັ້ນນະ ເສດໜ້ອຍໜຶ່ງ ຢ້ານພໍຫຼືບໍ່ພໍກະຈັ່ງວ່າກັນພີ່ນ້ອງເນາະ ແຈ້ງທາງພະອາຈານເພິ່ນໃໝ່ ເພາະພະອາຈານເພິ່ນວ່າໄລ່ແບບຄ່າວໆກ່ອນ ຖ້າວ່າເຫຼືອເທົ່າໃດ ບ່າວນຸ່ງກະຊິມາມອບໃຫ້ ຖ້າບໍ່ເຫຼືອກະ ຖ້າບໍ່ພໍກະແຈ້ງທາງພະອາຈານໃໝ່ພີ່ນ້ອງເນາະ ຈັ່ງຊັ້ນເດີ. ໂດຍ. ມີແຕ່ລໍຖ້າທາງຊ່າງເພິ່ນມາເຮັດໃຫ້ ຍິນບໍ່? ໂດຍ. ບອກເພິ່ນແລ້ວພີ່ນ້ອງເນາະ. ໂອເຄພີ່ນ້ອງ ຄລິບນີ້ມັນກະຊິຈົບຄລິບພຽງເທົ່ານີ້ເດີພີ່ນ້ອງເດີເນາະ. ມື້ນີ້ມາທັງສາວໜູນາ ທັງສາວນິດເນາະ ມານຳກັນ ແລ້ວຖ້າບ່າວມິກເພິ່ນຈັບກ້ອງໃຫ້. ໂດຍ ກະຂໍໃຫ້ຜູ້ໃຫຍ່ໃຈບຸນ ຄືທາງພະອາຈານໄພທູນເພິ່ນເນາະ ຂໍໃຫ້ຢູ່ດີມີແຮງ ເດີນທາງໄປໃສມາໃສ ກໍຂໍໃຫ້ແຄ້ວຄາດຕະຫຼອດປອດໄພທຸກເສັ້ນທາງເດີ ພະອາຈານເດີເນາະ. ສຸຂະພາບຮ່າງກາຍແຂງແຮງ ແຂງແຮງ ຈະເລີນໃນສິນກິນໃນທຳເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສາທຸເນາະ ທາງພະອາຈານທີ່ຊ່ວຍເຫຼືອ ທີ່ໃຫ້ທາງບ່າວນຸ່ງເປັນສະພານບຸນໃນຄັ້ງນີ້ເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ໄປ ບາຍບາຍ ບາຍບາຍ.